ມາພີ່ນ້ອງ ມາເບິ່ງສູດເດັດເນາະ ເຄື່ອງປຸງໜໍ່ໄມ້ມື້ນີ້. ປາໂທ້ ພີ່ນ້ອງ ມັນຄືອີ່ຫຍັງເນາະ ຍ້ອນອີ່ຫຍັງເນາະພີ່ນ້ອງ? ພາສາບຣູເອີ້ນວ່າ ກ້ອຍປູດເນາະ ແຕ່ວ່າພາສາລາວເອີ້ນຈັ່ງໃດ ໄທບ້ານນອກບໍ່ຮູ້ເດີພີ່ນ້ອງ. ນີ້ເນາະ ຄືເດັດທີ່ສຸດ ໃສ່ກັບແກງໜໍ່ໄມ້ເນາະ ອອກຊິຂົມໆຈັກໜ່ອຍເນາະ. ແມ່ນ. ພີ່ນ້ອງ ໄດ້ສູດເດັດເລີຍມື້ນີ້. ພີ່ນ້ອງ ໂອ້ ນີ້ຄືອາຫານຫຼັກຂອງສາວຕີເນາະ ຕອນເຊົ້າກະແກງ ມື້ແລງກະຕົ້ມ ຮອດຍາມລະດູໜ້າຝົນກະຈັ່ງຊີ້ແຫຼະຂອງກິນເນາະ. ຕົບທ້າຍ ກົດຄັກແລ້ວເນາະ ເຕີມຜັກອີ່ຕູລົງໄປພີ່ນ້ອງເນາະ ແລ້ວກະເພີ່ມຫົວໃຈສາວຕີລົງຕື່ມເນາະ. ບໍ່ໃຫ້ແຊບໄດ້ຈັ່ງໃດເນາະ. ໂອ້ ນີ້ເນາະ ໂອ້ ແຈ່ວຫອມແດງເນາະ. ເບິ່ງ ຂົມແບບຂົມແດ່ ຫວານແດ່ພີ່ນ້ອງເນາະ ແບບປະສົມເຂົ້າກັນນະ. ໂອ້ໂຫ ສະບາຍດີຄັບພໍ່ແມ່ພີ່ນ້ອງ ແລ້ວກະສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ນະ ບ່າວໄທບ້ານນອກນະ ພາພີ່ນ້ອງ ແລະ FC ທຸກທ່ານເນາະ ມາເບິ່ງຜູ້ສາວແກງໜໍ່ໄມ້ສູ່ກິນເດີພີ່ນ້ອງ. ມື້ນີ້ນະ ມາເບິ່ງເນາະ ວິທີສູດສາວເຜົ່າບຣູແກງໜໍ່ໄມ້ມີຫຍັງແດ່ເນາະມື້ນີ້. ສະບາຍດີ. ສະບາຍດີ. ພີ່ນ້ອງ ແຊບໆອີກແລ້ວເນາະ. ນີ້ໆ ປາດ ສູດເດັດ ສູດອະລ່ອຍຄືເກົ່າ. ດຽວ ລືມບໍ່ໄດ້ ຜົງຊູລົດ ສະໜັບສະໜູນໂດຍ ຜົງຊູລົດຫວຽດນາມອີກແລ້ວເນາະ. ຫາກແກະມາໃໝ່ເນາະ ຊິເຮັດເຄິ່ງຖົງເລີຍເນາະວັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ໃຜຢາກມາລອງຊິມສີມືສາວຕີໄດ້ເລີຍເນາະ. ພໍຈັ່ງຊີ້ ໃຜຢາກຜົມຫຼົ່ນລະມາເດີ. ນີ້ ພໍແລ້ວ. ເວົ້າພາສາຫວຽດໃຫ້ຟັງແດ່. ມີ FC ຢາກໃຫ້ເວົ້າພາສາຫວຽດ. ຄັນແມ່ເອີ້ນຄືເມື່ອຕ້ອງລາຍໄພຢວນເນາະ ໄພຢວນ. ມາເບິ່ງກັນເນາະ. ນີ້ຄືເຂົ້າເບືອເນາະ. ເພິ່ນເວົ້າວ່າແກງໜໍ່ໄມ້ນະຕ້ອງໃສ່ເຂົ້າເບືອເນາະ ມັນຈຶ່ງບໍ່ເບືອ. ກິນແລ້ວຈັ່ງບໍ່ເບືອ ກິນແລ້ວແບບຕິດໃຈນະພີ່ນ້ອງ. ນີ້ສ່ວນປະສົມ ເບິ່ງ ສ່ຳນີ້ເນາະ. ນີ້ ໂອ້ໂຫເນາະ ມີໃບຢານາງ ແລ້ວກະເຂົ້າເບືອເນາະ ສູດບ້ານໆ ແລ້ວກະຂີ້ມືເນາະ. ມີຂີ້ມືນຳພີ່ນ້ອງ. ກີ້ນີ້ນະ ບໍ່ງາມປານໃດ ເພາະວ່າບໍ່ທັນໄດ້ອາບນ້ຳ. ອໍ ພິ່ນເວົ້າວ່າມື້ກີ້ນີ້ທີ່ໜ້າໂຊມໜ້າເສົ້າເນາະ ເພາະວ່າຍັງບໍ່ທັນໄດ້ອາບນ້ຳ ຫາກະມາແຕ່ຫາໜໍ່ໄມ້ເນາະພີ່ນ້ອງ. ຕອນນີ້ເພິ່ນໄດ້ລ້າງຖ້ວຍລ້າງຈານເປັນທີ່ຮຽບຮ້ອຍ ແລ້ວກະອາບນ້ຳອາບໃນ ມາຕຳເນາະ ມາຕຳເຂົ້າເບືອເນາະ. ແລະຜູ້ໃດຢາກຕຳເຂົ້າເບືອນຳກະມາເດີພີ່ນ້ອງ ມາເດີ ມາຊ່ອຍຕຳເຂົ້າເບືອໃຫ້ແດ່. ດຽວສາວຕີຊິພາຕຳເນາະ. ປາດ ຢູ່ດີໆກໍມີກ້າມເວີຍ ເພາະວ່າຕຳຕະຫຼອດ. ສາວຕີຕຳແຮງໆ ພີ່ນ້ອງເນາະ ເປັນຄົນມັກຕຳວ່າຊັ້ນ. ຢ່າຄິດເລິກເດ້ ຕ້ອງປ່ຽນກັນເນາະ ເພາະວ່າໃຫ້ມັນມີກ້າມຄືກັນເນາະ ມີແຕ່ຂ້າງນີ້ບໍ່ໄດ້. ມີເຄື່ອງປັ່ນນີ້ກະຊິລະອຽດໜ້ອຍໜຶ່ງເນາະ ຄັນໃຜຜູ້ໃດບໍ່ຢາກຕຳກະ ແມ່ນ ຖ້າເກີດວ່າຜູ້ໃດມີເຄື່ອງປັ່ນກະຊິລະອຽດຈັກໜ້ອຍເນາະ. ແມ່ນ ແບບສຽບໄຟຟ້າແລ້ວປັ່ນເລີຍພີ່ນ້ອງ ແບບງ່າຍໆເລີຍນະ. ແຕ່ຢູ່ບ້ານເຮົາຍັງໃຊ້ສູດບ້ານໆແຫຼະພີ່ນ້ອງ ຕ້ອງໃຊ້ຄົກໃຊ້ສາກເນາະ. ນີ້ເນາະ ໃບຢານາງສູດ ເບິ່ງ ອັນນີ້ນ້ຳໃບຢານາງ ເທລົງໄປ ໃສ່ນ້ຳ ນີ້ ແລ້ວກະເຕີມນ້ຳເປົ່າເນາະ ບັດນີ້ເນາະ ແມ່ນ ລົງໄປອີກເນາະ. ໂອ້ໂຫ ດຽວມາຊິມນຳກັນພີ່ນ້ອງ ວ່າແກງໜໍ່ໄມ້ມື້ນີ້ນະ ຊິລອດບໍ່? ບ່ອນເຮັດກິນກໍອາດຊິຫົກໆໜ້ອຍເນາະ ບໍ່ສົນໃຈເນາະ. ອັນນີ້ເປັນເຮືອນຢູ່ ແລ້ວກະເປັນໝ່ອງແຕ່ງກິນພ້ອມເນາະ ແບບງ່າຍເກີນນະພີ່ນ້ອງ. ພີ່ນ້ອງ ຮ້ອງໄຫ້ແລ້ວເນາະ ຕອນນີ້ເນາະ ໝາກເຜັດເຂົ້າຕາເນາະ. ນີ້ເນາະ ໂອ້ ສູດປະສົມມື້ນີ້ເນາະ ເຄື່ອງປຸງ ມີເຫັດເນາະ ນີ້ພີ່ນ້ອງ ມີເຫັດພ້ອມເນາະ. ສາວຕີບອກວ່າມີສູດເດັດມື້ນີ້ພີ່ນ້ອງ ດຽວມາເບິ່ງເນາະ. ມາພີ່ນ້ອງ ມາເບິ່ງສູດເດັດເນາະ ເຄື່ອງປຸງໜໍ່ໄມ້ມື້ນີ້. ປາໂທ້ ພີ່ນ້ອງ ມັນຄືອີ່ຫຍັງເນາະ ຍ້ອນອີ່ຫຍັງເນາະພີ່ນ້ອງ? ພາສາບຣູເອີ້ນວ່າ ກ້ອຍປູດເນາະ ແຕ່ວ່າພາສາລາວເອີ້ນຈັ່ງໃດ ໄທບ້ານນອກບໍ່ຮູ້ເດີພີ່ນ້ອງ. ແຕ່ວ່າຍ້ອນອັນນີ້ນະ ມັນອອກຕາມໄຮ່ເລີຍພີ່ນ້ອງເນາະ ແຖວພູເນາະພີ່ນ້ອງເນາະ. ຖ້າຜູ້ໃດເຄີຍກິນນີ້ເນາະ ຄືເດັດທີ່ສຸດ ໃສ່ກັບແກງໜໍ່ໄມ້ເນາະ ອອກຊິຂົມໆຈັກໜ່ອຍເນາະ. ແມ່ນ ພີ່ນ້ອງ ໄດ້ສູດເດັດເລີຍມື້ນີ້. ດຽວມາຊິມນຳກັນພີ່ນ້ອງ. ນີ້ແຫຼະ ໃສ່ຈັ່ງຊີ້ເລີຍ ຍາວໆຈັ່ງຊີ້ເລີຍເນາະ. ໃສ່ຢູ່ລຸ່ມ. ພີ່ນ້ອງ ດຽວມາເບິ່ງ ແລ້ວເຮົາຊິໃສ່ກັບແກງໜໍ່ໄມ້ເລີຍມື້ນີ້ເນາະ. ມາເບິ່ງສາວຕີໃສ່ກັບແກງໜໍ່ໄມ້ເລີຍ. ໂອ້ ສຸດຍອດມື້ນີ້ພີ່ນ້ອງ ບໍ່ໜ້າເຊື່ອວ່າໄດ້ສູດເດັດເນາະ. ສາວຕີໄປເກັບມາແຕ່ໄຮ່ພີ່ນ້ອງເນາະ. ໄປເບິ່ງກັນເລີຍ. ພີ່ນ້ອງ ໂອ້ ຄືຊິໜັກຄັກເນາະບັດນີ້ເນາະ. ໂອ້ ເຮືອນຄົວກະມືດໆໜຶ່ງເນາະ. ປາໂຕ ເຮືອນຄົວຂອງສາວຕີເນາະ ມືດຕຶບເລີຍພີ່ນ້ອງເນາະ. ແລ້ວກະກຳລັງໜຶ້ງເຂົ້າພໍດີເນາະ ໃຫ້ເຂົ້າໜຽວສຸກຮ້ອນໆ ພີ່ນ້ອງເນາະ ຈັ່ງຊິໄດ້ກິນກັບແກງໜໍ່ໄມ້ແຊບໆເນາະ. ດຽວມາເບິ່ງເຂົ້າກ່ອນ. ນີ້ ອໍ ເຂົ້າກໍສຸກເປັນທີ່ຮຽບຮ້ອຍແລ້ວເນາະ ຕອນນີ້ເນາະ ຕ້ອງໄດ້ປົງລະ. ເບິ່ງໜໍ່ໄມ້ ໂອ້ຍ ສຸກຄັກເນາະ. ຊິມໃຫ້ເບິ່ງແດ່ດູ ວ່າມັນຂົມຫຼືບໍ່. ຈັ່ງໃດບັດນີ້? ແຊບ. ແຊບບໍ່? ຍັງບໍ່ທັນໃສ່ເກືອແປ້ງນົວເນາະ. ແຊບເລີຍ. ເລີຍ. ພີ່ນ້ອງ ໂອ້ ອັນນີ້ຄືອາຫານຫຼັກຂອງສາວຕີເນາະ. ຕອນເຊົ້າກະແກງ ມື້ແລງກະຕົ້ມ ຮອດຍາມ ລະດູໜ້າຝົນກະຈັ່ງຊີ້ແຫຼະຂອງກິນເນາະ. ໃຜຢາກຊ້ອມມາເປັນກະເພາະ ເປັນໄດ້ເດີ. ຜູ້ໃດຢາກເປັນກະເພາະນຳກະມາເດີ. ຫຍອກ. ອັນນີ້ກໍຈັກເຫັດອີ່ຫຍັງເນາະ ມັນອອກຕາມກົກໄມ້ ບໍ່ຮູ້ວ່າມີພິດຫຼືບໍ່ເນາະ. ເຫັດນາງຟ້າ. ເຜັດກະຂາວໆ ພີ່ນ້ອງເອີຍ. ອັນນີ້ໜໍ່ຂ່າເນາະ ໃສ່ລົງໄປ ແລ້ວກະເອົາຜັກອັນນີ້ອີກເນາະ ເປັນຍອດເນາະ ນີ້. ໂອ້ ຄັກແທ້ພີ່ນ້ອງ. ຂຸດກໍ ນີ້ ແລ້ວເນາະ. ໃສ່ໃນແກງໜໍ່ໄມ້ແດ່ເນາະ ຄືຜັກໂຕນີ້ເນາະ. ແຊບທີ່ສຸດກໍຄືເຮົານະເອົາໄປເຝົ້າໄຟນະພີ່ນ້ອງ ແລ້ວກໍຈ້ຳແຈ່ວເນາະ. ໂອ້ຍ ໄດ້ການເລີຍເນາະ ຂົມອຳລຳອຳລຳເລີຍພີ່ນ້ອງ ຫວານຈ້ວຍ. ກິນເຂົ້າ. ພີ່ນ້ອງ ກິນເຂົ້າແລ້ວ ແລ້ວກະມາຄ້າງໝໍ້ໜໍ່ໄມ້ ໜໍ່ໄມ້ແກງ. ສາວຕີຄ້າງໜໍ່ໄມ້ ແລ້ວກະຊິໄປສວຍເຂົ້າເນາະ ບັດນີ້ເນາະ ຊິໄປສວຍເຂົ້າເນາະ. ໂອ້ໂຫ ບັນຍາກາດມືດຄ່ຳແລ້ວເດ້ພີ່ນ້ອງເອີຍເນາະ. ອອກຊິເຢັນໆຈັກໜ້ອຍ. ຫຼັງຈາກຄ້າງແກງໜໍ່ໄມ້ໄວ້ຖ້າ ແລ້ວກະມາສວຍເຂົ້າເນາະ ພໍດີເຂົ້າກະສຸກເປັນທີ່ຮຽບຮ້ອຍ ກະເລີຍເອົາໝໍ້ໜໍ່ໄມ້ມາຄ້າງແທນເນາະບັດນີ້. ນີ້ ປາດ ໂມຍໜຶ້ງເຂົ້າກະໂຫດເນາະ. ມັນຄືອີ່ຫຍັງອັນນີ້? ມັນຄື ຈັກອີ່ຫຍັງເອີ້ນ ແກ່ນ ແກ່ນໝາກບວບແຫ້ງ. ແມ່ນ. ຊິໃຫ້ມັນແຊບເນາະ. ພໍດີເປະເລີຍເນາະ ຕິບເຂົ້າເພິ່ນໃສ່. ຕອນນີ້ສວຍເຂົ້າເປັນທີ່ຮຽບຮ້ອຍແລ້ວ ເຮົາຊິໄດ້ນັ່ງຖ້າຄ້າງໜໍ່ໄມ້ໄວ້ປະມານຈັກນາທີບັດນີ້? ປະມານ 12 ນາທີ ໃຫ້ມັນໄໝ້ກ່ອນແລ້ວຄ່ອຍໄປເບິ່ງ ຈັ່ງແຊບເນາະ. ແມ່ນ. ດີກິນໃໝ່ໆ ຫອມໆ ດຳໆ. ອໍ ຢ້ຽມ. ນີ້ເນາະ ສາວຕີແຕ່ງກິນມື້ນີ້ນະ ເພິ່ນໃສ່ສິ້ນມາເນາະ. ອັນນີ້ເປັນສິ້ນທະມຸກ ເປັນສິ້ນຂອງປະຈຳຊົນເຜົ່າບຣູເນາະ ພີ່ນ້ອງເນາະ. ນີ້ FC ກໍຍັງບໍ່ຈັກວ່າສາວຕີເປັນຊົນເຜົ່າຫຍັງ ຊົນເຜົ່າບຣູເນາະ ຢ້ຳອີກຄັ້ງເນາະ ພີ່ນ້ອງເນາະ. ແລະຢາກໃຫ້ທຸກຄົນທາຍເອົາເນາະ ວ່າສາວຕີອາຍຸຈັກປີເນາະ ພີ່ນ້ອງ. ຜູ້ໃດທາຍຖືກເນາະ ຖ້າ FC ທາຍຖືກວ່າອາຍຸຈັກປີ ຊິໃຫ້ຫຍັງ? ບໍ່ມີຫຍັງໃຫ້ເນາະ ມີແຕ່ຫົວໃຈ. ສາວຕີບອກວ່າ ຖ້າຜູ້ໃດທາຍຖືກນະ ວ່າສາວຕີນະອາຍຸຈັກປີ ເພິ່ນຊິເອົາຫົວໃຈໃຫ້ເນາະ ໜຶ່ງດວງ ແລ້ວກະຊິໃຫ້ຫອມແກ້ມຟຣີເນາະ ພີ່ນ້ອງ. ໃຫ້ຫອມແກ້ມຟຣີຫຼືບໍ່ ຖ້າ FC ທາຍຖືກວ່າອາຍຸຈັກປີ? ແມ່ນ. ຫອມແກ້ມຟຣີຈັກບາດ? 10 ບາດເລີຍພີ່ນ້ອງ. ດຽວເປີດຢາມເບິ່ງເນາະ. ໂອ້ ກຳລັງໂພດ ກຳລັງໂພດ. ມັນຊິໄໝ້. ກຳລັງໂພດພໍດີເນາະ. ຜູ້ໃດຢາກມາຊິມກະມາຊິມໄດ້ເດີພີ່ນ້ອງເນາະ ແຕ່ຂໍບອກເນາະ ຊິມແລ້ວຜົມຫຼົ່ນຢ່າຕິກັນເດີ. ຜົມຫຼົ່ນດອກ. ມີແຕ່ຜົມລ່ວງ. ມັນລ່ວງຊື່. ບໍ່ຕ້ອງຫ່ວງດອກ ບໍ່ຫົວລ້ານ ແທ້ໆແຫຼະ. ຕົບທ້າຍ ໂພດຄັກແລ້ວເນາະ ເຕີມຜັກອີ່ຕູລົງໄປພີ່ນ້ອງເນາະ ແລ້ວກະເພີ່ມຫົວໃຈຊາວຕີລົງຕື່ມເນາະ. ໂອ້ ບໍ່ໃຫ້ແຊບໄດ້ຈັ່ງໃດເນາະ. ຕອນນີ້ແກງໜໍ່ໄມ້ກະສຸກເປັນທີ່ຮຽບຮ້ອຍແລ້ວເນາະ ເຮົາກະມາຄ້າງຂອງເດັດຂອງແຊບເຮົາກ່ອນຈັກໜ່ອຍ. ອັນນີ້ກະສຸກແລ້ວເນາະ ກຳລັງຊິເອົາມາຄ້າງຂອງເດັດກ່ອນບັດນີ້ເນາະພີ່ນ້ອງ. ນີ້ ປາດໂທ້ ພີ່ນ້ອງເນາະ. ຄ້າງໄວ້ເນາະ. ເຜັດ ຊີມໝາກເຜັດ. ຮຽບຮ້ອຍເນາະ. ແຈ່ວ ແຈ່ວຫຍັງບັດນີ້? ແຈ່ວມົວໆ. ແຈ່ວມົວໆ. ນີ້ ຈະກິນຢູ່ບໍ່? ຮຽບຮ້ອຍ ແຈ່ວຫອມແດງເນາະ. ໂອ້ຍ ໝາກພິກຈີ່ພີ່ນ້ອງ. ເຮົາມາກິນກັບຂອງແຊບເຮົາມື້ນີ້ເນາະ. ນີ້ ຮຽບຮ້ອຍເນາະ ຂອງແຊບເຮົາ. ໂອ້ ໄປຄ້າງໄຟອຸ່ນໆເນາະພີ່ນ້ອງ. ໂອ້ຍ ຂົມອຳລຳເລີຍພີ່ນ້ອງເອີຍ. ສຳລັບຜູ້ໃດມັກຂົມມັກເຄັມກໍມາທາງພີ້ເດີ. ນີ້ ແກງໜໍ່ໄມ້. ໂອ້ຍ ພີ່ນ້ອງ ລາວເຮັດກັບເຂົ້າມື້ນີ້ນະ ບໍ່ແມ່ນສຸດຝີມືເນາະ ສຸດຂີ້ມືເນາະພີ່ນ້ອງ ເພາະວ່າບໍ່ໄດ້ລ້າງມືຄົນເຮັດເນາະ. ລ້າງຢູ່. ລ້າງຢູ່ບໍ່? ລ້າງແຕ່ມື້ວານນີ້. ຜູ້ໃດເຫັນພີ່ນ້ອງຕອນລາວລ້າງມືກໍຄອມເມັນບອກເດີ. ສຳລັບຂ້ອຍ ລ້າງແຕ່ມື້ວານນີ້ຫຍັງວະ. ນີ້ ມາແລ້ວພີ່ນ້ອງ ໂອ້ໂຫ ຮຽບຮ້ອຍເນາະ. ອ້າວ ວ່າງເປົ່າເນາະ ບໍ່ມີຄົນມາກິນນຳພີ່ນ້ອງເອີຍ. ໂອ້ ຊິເອົາອອກໃຫ້ຜູ້ໃດບັດນີ້ກິນ? ບໍ່ມີແຂກມາເລີຍເນາະ. ໂອ້ ຄືກັບອ້າຍມັນມາເລີຍ. ຄິດຮອດມັນຄົນເດີນທາງອີກ. ແມ່ນ. ໂອ້ຍ ສາວຕີຊິຊິມເນາະ. ມັນເປັນຍອດທີ່ອອກກາງໄຮ່ທີ່ແບບຄົມໆ ອຳລຳ ອຳລຳເນາະພີ່ນ້ອງ. ສາວຕີຊິມເບິ່ງເນາະ ເປັນຈັ່ງໃດເພິ່ນນີ້. ປາໂທ ລົດຊາດເປັນຈັ່ງໃດ? ຂົມ. ຂົມບໍ່? ແຊບ. ສຳລັບຜູ້ໃດມັກຂົມກໍມາພີ້ເດີພີ່ນ້ອງນີ້ເນາະ. ນີ້ ໂອ້ ແກງໜໍ່ໄມ້ເນາະ ແກງໜໍ່ໄມ້ ເຄື່ອງປຸງນະບໍ່ມີຫຍັງເລີຍເນາະ ມີແຕ່ທຳມະຊາດລ້ວນໆ ເຂົ້າເບືອ ໃບຢານາງ ຜັກອີ່ຕູເນາະ ປາແດກກໍບໍ່ມີພີ່ນ້ອງເນາະ ແບບສູດບ້ານໆເລີຍ ແລ້ວກໍມີເຫັດເນາະພີ່ນ້ອງ. ເຫັດຫຍັງ? ສູດແບບທຳມະຊາດໄປເລີຍເນາະ ບໍ່ມີອັນອື່ນປຸງແຕ່ງເນາະ. ມີແຕ່ຜົງຊູລົດເນາະ. ແມ່ນ. ທີ່ເຄື່ອງປະກອບປຸງແຕ່ງເນາະ ຂາດບໍ່ໄດ້ພີ່ນ້ອງ. ມາພີ່ນ້ອງ ດຽວບ່າວໄທບ້ານນອກນະຊິຊິມໃຫ້ພີ່ນ້ອງເບິ່ງເນາະ. ນີ້ ໂອ້ ພີ່ນ້ອງ ຫອມຄັກເນາະ. ອັນນີ້ນະ ເປັນຍອດຂົມເນາະ. ເອົາ ຊິເອີ້ນຕັ້ງຊື່ໃຫ້ເປັນຍອດຂົມຊະພີ່ນ້ອງເນາະ. ມັນອອກຢູ່ກາງໄຮ່ເນາະ ທີ່ເຂົາຈູດ ຈູດແລ້ວປະມານ ທິດໜຶ່ງເນາະ ມັນຊິມີຍອດໂຕນີ້ອອກມາເນາະພີ່ນ້ອງ. ດຽວຊິມກ່ອນ ຊິມຂອງເດັດໄປກ່ອນເນາະ ແລະນີ້ມະລະເນາະ. ນີ້ໆໆ ກິນຈັ່ງຊີ້ເລີຍ ນີ້ ນີ້ເນາະ. ໂອ້ ແຈ່ວຫອມແດງເນາະ. ສຸດຍອດ ແຊບບໍ່ແຊບ ຟັງສຽງເອົາເນາະ. ເບິ່ງ ຂົມແບບ ຂົມແດ່ ຫວານແດ່ພີ່ນ້ອງເນາະ ແບບປະສົມເຂົ້າກັນນະ. ໂອ້ໂຫ ແຊບບໍ່? ສຸດຍອດ. ແຊບບໍ່ແຊບ? ໜໍ່ໄມ້ ໜໍ່ໄມ້ ກໍເບິ່ງສີໜ້າເອົາ. ເຜັດເນາະ. ກືນຈົນບໍ່ທັນຄວາມແຊບ. ເຂົ້າໜຽວຮ້ອນໆ ພີ່ນ້ອງເນາະ. ຂອງກິນບ້ານນອກບ້ານນາເຮົາກະຊິປະມານນີ້ແຫຼະພີ່ນ້ອງ ບໍ່ມີຫຍັງຫຼາຍເນາະ. ອັນນີ້ຂອງກິນບ້ານໆ ເນາະ ສູດທີ່ແບບຊົນນະບົດລາວ ຢູ່ກັບທຳມະຊາດ ກິນຂອງທຳມະຊາດຈັ່ງຊີ້ແຫຼະພີ່ນ້ອງເນາະ. ປູປາ ຄັນຢາກກິນກໍຕ້ອງໄດ້ຈົກເງິນຊື້ນະພີ່ນ້ອງ ຊີ້ນຫຍັງກໍໄດ້ເນາະ ແຕ່ເຮົາບໍ່ມີເງິນ ເຮົາກໍໃຊ້ກິນຂອງທຳມະຊາດແບບນີ້ໄປລະ. ໜໍ່ຂາ ຕົ້ນຜູ້ຈັບກ້ອງນີ້ລູກ. ພໍ ຜັກເດັດ ໂອ້ໂຫ. ໜໍ່ໄມ້ກໍມີແຕ່ໜໍ່ໃຫຍ່ໆ ເນາະ. ມາລະ ນີ້ເນາະ FC ມາແລ້ວເນາະ ມື້ນີ້ຄົນໜຶ່ງເນາະ ກຳລັງມາ FC ເນາະ. ພີ່ນ້ອງ ຕອນນີ້ກະກິນເຂົ້າເປັນທີ່ຮຽບຮ້ອຍແລ້ວເນາະ. ກະຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມ ແລະກະຂອບຄຸນ FC ທຸກທ່ານທຸກຄົນເດີ ທີ່ຊັບພອດ ແລະກະຕິດຕາມບ່າວໄທບ້ານນອກເນາະ. ຂໍໃຫ້ຈະເລີນຮຸ່ງເຮືອງ ແລະກະລ່ຳລວຍ ຂໍໃຫ້ໂຊກດີໝົດທຸກຄົນເດີ ໂຊກດີໂຊກລາບເດີພີ່ນ້ອງເນາະ. ພີ່ນ້ອງ ໄດ້ຊີມຝີມືສາວຕີເນາະ ແຊບຫຼາຍມື້ນີ້ເນາະພີ່ນ້ອງ. ແຊບບໍ່? ແຊບ ແຊບເນາະ. ລາວເຮັດກັບເຂົ້າສຸດຂີມືເນາະພີ່ນ້ອງເນາະ. ອຸດສ່າບໍ່ໄດ້ລ້າງມືເດ້ ກໍຍັງວ່າແຊບເນາະ. ປາໂຕເນາະພີ່ນ້ອງ. ມີຫຍັງຊິບອກ FC ບໍ່? ບໍ່ມີ. ມີຫຍັງຊິບອກ FC ຫຼືວ່າບອກທ່ານຜູ້ຊົມບໍ່? ບໍ່ມີຫຍັງຫຼາຍເນາະ ກໍຂໍຂອບໃຈທີ່ມາຮັບຊົມຄລິບສາວຕີນະທຸກຄົນ ຂອບໃຈຫຼາຍໆ. ພີ່ນ້ອງ ສຳລັບຄລິບນີ້ເນາະ ບ່າວໄທບ້ານນອກກະຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມ ແລະກະຊັບພອດບ່າວໄທບ້ານນອກເດີ. ຂໍໃຫ້ທຸກຄົນໂຊກດີ ແລະກະລ່ຳລວຍ ພີ່ນ້ອງອາຍຸໝັ້ນຂວັນຍືນເນາະພີ່ນ້ອງ ບໍ່ວ່າຈະຢູ່ຝັ່ງໄທຫຼືຝັ່ງລາວ. ສຳລັບຄລິບນີ້ບ່າວໄທບ້ານນອກກະຂໍລາໄປກ່ອນພີ່ນ້ອງ ດຽວພໍ້ກັນໃໝ່ຄລິບໜ້າເດີພີ່ນ້ອງ. ຂອບຄຸນຄັບ.